ະບາຍດີທ່ານຜູ້ຊົມ, ຕອນນີ້ບ່າວສົມຈິດກໍມີໂອກາດໄດ້ມາທ່ຽວທະເລພີ່ນ້ອງ. ບັນຍາກາດທາງຫຼັງງາມໆ ພີ່ນ້ອງ, ເພາະວ່າບ່າວສົມຈິດກໍບໍ່ມີໂອກາດໄດ້ມາແບບນີ້ຈັກເທື່ອເນາະ, ຖືວ່າເປັນຄັ້ງແລກກໍວ່າໄດ້ທີ່ໄດ້ມາເຫັນແບບນີ້. ຄ່ອຍຄ່ຳຍາມແລງເນາະ, ບັນຍາກາດຕາເວັນໃກ້ຊິຕົກດິນພີ່ນ້ອງ. ກໍຖືວ່າມີຄວາມສຸກອີກແບບໜຶ່ງເດ້ພີ່ນ້ອງ ທີ່ໄດ້ມາເຫັນ ທີ່ໄດ້ມາສຳຜັດທະເລຢູ່ທີ່ລະຍອງພີ່ນ້ອງ. ຖ້າມີໂອກາດພາຄອບພາຄົວມາຊົມມາທ່ຽວ ກໍຖືວ່າເຮັດໃຫ້ມີສີສັນພີ່ນ້ອງ. ເອີ້ນວ່າຫາຄວາມສຸກໃຫ້ຕົວເອງ ກໍຄືການໄດ້ເຫັນນີ້ແຫຼະພີ່ນ້ອງ. ບ່າວສົມຈິດກໍຄືກັນນະພີ່ນ້ອງ, ໄດ້ມາເຫັນກໍຖືວ່າເປັນຄວາມສຸກອີກແບບໜຶ່ງ, ເອີ້ນວ່າເປັນຄວາມຊົງຈຳທີ່ດີ, ໄດ້ເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ເພາະວ່າບ່າວສົມຈິດກໍບໍ່ໄດ້ເຄີຍມາແບບນີ້ຈັກເທື່ອເດ້, ກໍຖືວ່າເປັນຄັ້ງແລກຂອງບ່າວສົມຈິດກໍວ່າໄດ້. ໄດ້ເຫັນກໍບໍ່ຮູ້ວ່າຊິບັນຍາຍແບບໃດເນາະ, ໃຫ້ພໍ່ແມ່ພີ່ນ້ອງເຮົາເບິ່ງນຳກັນ. ສຳລັບຄົນທີ່ເຄີຍເຫັນ ແລ້ວກະບໍ່ເຄີຍເຫັນເນາະ, ແລ້ວກະຄົນທີ່ບໍ່ເຄີຍມາ ແລ້ວກະເຄີຍມາ, ເພາະວ່າຄົນທີ່ມາທະເລ ຊິໄດ້ເຫັນທະເລ ມັນກໍບໍ່ແມ່ນເລື່ອງງ່າຍເດ້ພີ່ນ້ອງເນາະ. ຕ້ອງມີທຶນໄປເດ້, ເອີ້ນວ່າປັດໄຈໄປເນາະ, ມີເງິນກ່ອນ ເພິ່ນວ່ານະ, ມີແນວເບີກທາງໄປກ່ອນ ຈຶ່ງມາໄດ້ເນາະພີ່ນ້ອງເນາະ. ຖ້າບຸນຫຼາຍໄສ້ບໍ່ຍາວ ເຮົາບໍ່ສາມາດມາເຫັນໄດ້. ກໍຄືມື້ນີ້ເນາະ ບ່າວສົມຈິດກໍໄດ້ເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນ. ຄວາມສຸກຂອງຄົນເຮົາມັນກໍມີຫຼາຍຢ່າງເດ້ພີ່ນ້ອງ, ຖ້າເຮົາມາເຫັນແບບນີ້ ມັນກໍມີຄວາມສຸກອີກແບບໜຶ່ງ, ໄດ້ຜ່ອນຄາຍຊີວິດຈິດໃຈ. ສຳລັບຄົນທີ່ມີຄວາມທຸກ ແລ້ວກໍມີຄວາມໂສກເສົ້າຢູ່ໃນຈິດໃນໃຈ, ບາງຄັ້ງມັນກໍຜ່ອນຄາຍໄປເນາະ, ເຮັດໃຫ້ຊີວິດເຮົານີ້ມີຄວາມສຸກໄດ້. ເພາະວ່າຄົນເຮົານີ້ເນາະ, ເຮົາຊິເຮັດວຽກຫຼາຍມັນກໍເປັນໄປບໍ່ໄດ້ເນາະ. ຫຼັງຈາກເຮັດວຽກເຮັດງານແລ້ວ ມີເງິນສ່ຳໜຶ່ງເນາະ, ເຮົາກໍສາມາດໄປທ່ຽວ ໄປຜ່ອນຄາຍກັບຊີວິດໄດ້. ກໍຄືບ່າວສົມຈິດກັນເນາະ, ກໍບໍ່ເຖິງຂະໜາດວ່າມີເງິນດອກເນາະ, ແຕ່ມີແຕ່ຄ່າລົດໄປມາ ກໍຖືວ່າສາມາດໄປເຫັນໄດ້ເນາະ. ມີສ່ຳຊື້ກິນ ຄ່າລົດຄ່າລາງ ໄປກັບໄປມານີ້ເນາະ ກໍໂອເຄເນາະ, ບໍ່ຈຳເປັນທີ່ວ່າມີເງິນຫຼາຍ. ຖ້າມີເງິນຫຼາຍກໍດີຄືກັນເນາະ, ເອີ້ນວ່າຫາສ່ຳທີ່ເຮົາຫາໄດ້ນະພີ່ນ້ອງ, ຫາໄດ້ເຮົາກໍໄປຫາຄວາມສຸກໃຫ້ຕົວເອງ. ກໍຄືວ່າສົມຈິດພາພີ່ນ້ອງເຮົາໄປໃນຊ່ວງສົງການນີ້ພີ່ນ້ອງ, ສົງການປີໃໝ່ ກໍຖືວ່າເປັນຄັ້ງປະຫວັດຕິສາດກໍວ່າ